ລອງເດ້ ຢ່າເຮັດເດ້ ບໍ່ມີເງິນເດ້ເຮົາເດ້ ໄປລົ້ມນີ້ ໂອ້ ໝົດເລີຍເດ້ພີ່ນ້ອງເອີຍ. ອໍ ເນາະ ມາຊຸດກ່ອນຍັງບໍ່ໄດ້ ຕົວນີ້ແຮ່ງເອົາໄມ້ຕໍ່ໄມ້ມາໃສ່ກັນ. ນີ້ບ່ອນນີ້ ບ່ອນນອນນ້ອງ ເປັນຫຍັງນັ້ນ? ຕັ້ງຊົງຫຼຸດ. ຕັ້ງຊົງຫຼຸດ. ໂດຍ. ຫຼຸດເທົ່າໃດ? ບໍ່ຮູ້ ລາວບໍ່ໄດ້ບອກ ລາວບອກແຕ່ວ່າຕັ້ງຊົງຫຼຸດ. ຊົງນ້ຳບໍ່? ບໍ່ ກິນແຕ່ຢາ. ເຮັດວຽກໜັກກໍບໍ່ໄດ້ ເຮັດໄດ້ແຕ່ເຮັດສ່ຳໜຶ່ງຊື່. ຄັນນ້ອງບໍ່ເຮັດ ໃຜຊິເຮັດບາດນີ້? ບໍ່ຮູ້. ຄືບໍ່ພັກ ນອນຄືນເຮັດຈັ່ງໃດບາດນີ້ ເຮືອນລົ້ມທັບ. ຄັນຍາມແບບຝົນຕົກ ລົມພັດແຮງກໍບໍ່ໄດ້ຢູ່ເຮືອນ ໜີ ລົງທາງລຸ່ມ ບາງທີກໍໄປຢູ່ເຮືອນອາ. ບໍ່ໄດ້ຢູ່ຢູ່ນີ້. ເອົາໄປນອນເຮືອນເຂົາ. ໂທ້ ຍັງເລີຍ ເສົາມາງຽງແທ້ງຽງວ່າພຸ້ນ. ບໍ່ຄືເກົ່າແລ້ວບາດນີ້ເນາະ ມາເຮືອນນ້ອງດາວເພິ່ນ ເສົາໄປໝົດເດ້ພີ່ນ້ອງເອີຍເນາະ. ໂອ້ ຄ່ອຍໆເຍໄປເດ້ນີ້ ເບິ່ງໃນກ້ອງຄືຊິບໍ່ເຍປານໃດເນາະ ແຕ່ເບິ່ງຕົວຈິງເບິ່ງພຸ້ນ ໄປໝົດແຫຼະພີ່ນ້ອງເອີຍເນາະ. ຄືນ້ອງເມກວ່າອີ່ຫຼີແມ່ນບໍ່? ຄ້ຳເສົາຕົວນີ້ອີ່ຫຼີ. ກະນັ້ນກະບໍ່ ໂອ້ ບໍ່ວ່າຕິ ຕົວນີ້ຄ້ຳຊື່ໆ ນ້ອງເມກ. ໂອ້ ຄ້ຳເນາະ ຄ້ຳຕົວນີ້ອັນດຽວເນາະ. ໂອ້ຍ ພີ່ນ້ອງເອີຍ ໂພດອີ່ຫຼີ. ໂອ້ ລອງເດ້ ຢ່າເຮັດເດ້ ບໍ່ມີເງິນເດ້ເຮົາເດ້ ໄປລົ້ມນີ້ ໂອ້ ໝົດເລີຍເດ້ພີ່ນ້ອງເອີຍ. ອໍ ເນາະ ມາຊຸດກ່ອນຍັງບໍ່ໄດ້ສ່ຳນີ້ເນາະນ້ອງເມກ. ມາຊຸດໜ້າຊິບໍ່ລົ້ມເລີຍບໍ່ນີ້ ບໍ່ແມ່ນວ່າສາບແຊ່ງເດ້ ຕາມເບິ່ງເນາະ. ເອົ້າ ມັນໝົດແລ້ວເດ້ ເບິ່ງຕີນມັນເນາະ ພີ້ ມາເບິ່ງຕີນ ນີ້ຕັ້ງຊື່ໆເດ້ພີ້ ນີ້ຕັ້ງຊື່ໆ ອັນນີ້ຕັ້ງໃສ່ຫີນນີ້ແຫຼະ. ອັນນີ້ເຫັນບໍ່ ຊີວິດເດ້ ຊີວິດຫີນນີ້ເດ້. ຕົວນີ້ແຮງຄັກ ນີ້ ຕົວນີ້ແຮງເອົາໄມ້ຕໍ່ໄມ້ມາໃສ່ກັນ. ນີ້ບ່ອນນີ້ ບ່ອນນອນນ້ອງດາວເດ້ພີ່ນ້ອງນີ້. ຜູ້ບ່າວມາກະນີ້ໄດ້ເດ້. ໝົດເລີຍ. ໂອ້ໂຫ ບໍ່ໄດ້ມາດົນ ປີໜ້າມານີ້ກໍຢ້ານ ເບິ່ງເຫຼັກຕະປູຕອກ ລາວຕອກ ບັກຫຼາຍດອກຢູ່ນີ້ເນາະ. ຍັງໜ້ອຍດຽວເດ້ນີ້ ເຄື່ອງເສົາຄ້ຳເສົາຊື່ເນາະ. ຈັກຊິວ່າພີ່ນ້ອງເອີຍເນາະ. ຫັນໜ້າຫັນຕາທາງນີ້ບາດນີ້ ກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງເພີຍເນາະ. ສະບາຍດີນ້ອງ ມາຫານ້ອງດາວເພີຍເນາະ. ໂອ້ ຫຼາຍຟ້າຫຼາຍປີເພີຍເນາະ ດົນໆມາເທື່ອໜຶ່ງເນາະ ຫານ້ອງເພິ່ນ. ຈັກຊິວ່າພີ່ນ້ອງເອີຍເນາະ. ມາຫານ້ອງກະນ້ອງບໍ່ຢູ່ ບັດນີ້ນ້ອງເພິ່ນໄປເຮັດວຽກຕອນນັ້ນເນາະ. ໂດຍ ບັດນີ້ເພິ່ນພັກເນາະ ເຮັດນີ້ແຫຼະ ເພິ່ນມາເຮັດໄຮ່ເຮັດນາບັດນີ້ ແລ້ວກະຍິນຂ່າວວ່າບໍ່ສະບາຍເນາະ. ໂດຍ ເປັນຕັ້ງຊົງເນາະ. ວ້າ ຍັງໜຸ່ມຍັງນ້ອຍເປັນຕັ້ງຊົງ ອັນຕະລາຍເດ້ພີ່ນ້ອງເນາະ. ຍັງໄດ້ຜົວແມ່ນບໍ່ ໄດ້ລູກໄດ້ເຕົ້າ. ໂອ້ ຖືບອກຖືພາແຮງອັນຕະລາຍເດ້ເນາະ. ມາກັບບ່າວເຈັບນະ ບ່າວຈັນທະພອນນີ້ເນາະ. ມານຳກັນນີ້ແຫຼະ ຊື້ຕີນເສົາແຫຼະ ມາຫານ້ອງເພິ່ນ. ແຕ່ວ່ານ້ອງຊິເຂົ້າໄປຫານ້ອງເພິ່ນ ເພິ່ນໄປເສຍຫຍ້າສວນຜັກ. ອາຍເຂົ້າໄປກ່ອນເດີ. ໂດຍ. ເພິ່ນຍັງຕັດຄລິບ ຊ່ອງບ່າວຕຽງກໍຄືເຫັນນີ້ເນາະ ປິວ ຊ່ອງບ່າວປິວແຫຼະ ປິດສ້າງລາຍໄດ້. ແຕ່ວ່າຊ່ອງຍັງຢູ່ ແຕ່ວ່າປິດສ້າງລາຍໄດ້ເນາະ. ກະ ໂອ້ ຈັກຊິຈັ່ງໃດ ບ່າວນົງກະຢ້ານຄືກັນ ຍັງຊ່ອງດຽວ ບ່າວນົງກະ ໄປ ເຂົ້າຫານ້ອງກ່ອນ ເປັນໄງ ເສຍຫຍ້າສວນຜັກເພິ່ນ. ຫ້ອງນ້ຳບໍ່ນ້ອງນີ້? ບໍ່ ບໍ່ໄດ້ເຮັດຊ້ຳ. ເປັນຈັ່ງໃດ? ບໍ່ມີເງິນ. ບໍ່ໄດ້ເຮັດຊ້ຳ. ນະ ສະບາຍດີເດີ. ໂດຍ ເຫັນແລ້ວອີ່ຕົນເດີ ຈັກຊິວ່າ ເປື້ອນໝົດ. ມາແຕ່ໃສ? ມາແຕ່ນາ. ມາແຕ່ນາ? ໂດຍ. ໄປຫຍັງ? ໄປເສຍຫຍ້າ. ເສຍຫຍ້າ? ໂດຍ. ຫຍ້າ ຫຍ້າຕາມຄັນເທນາ. ໄປກັບໃຜເນາະໄປ? ໄປກັບແມ່. ກັບແມ່? ໂດຍ. ໃກ້ບໍ່? ກໍບໍ່ໄກປານໃດ. ບໍ່ໄກ? ໂດຍ. ໄຖແລ້ວນາ? ຍັງ. ຍັງ? ໂດຍ. ມື້ໃດຊິໄຖ? ບໍ່ມີນ້ຳ. ນາແລ້ງ? ໂດຍ. ນ້ຳແລ້ງບັດ. ໂດຍ. ໂອ້ຍ ພີ່ນ້ອງເອີຍ ຊິເຮັດແນວໃດປີໜ້າ ຊິໄດ້ກິນເຂົ້າບໍ່? ບໍ່ຮູ້. ຫື? ບໍ່ຮູ້. ໂດຍ. ໃຜໄຖນາໃຫ້? ສົມມຸດມີນາມີໃນ ບາງທີກະພວກລູກອ້າຍ. ລູກອ້າຍ? ໂດຍ. ເດ້ເຮືອນຫຼັງນັ້ນ. ໂອ້ ຫັ້ນບໍ່? ໂຕຜູ້ໂຕໄປເອົາ ໄປເອົານ້ອງຫັ້ນ? ໂດຍ. ເພິ່ນໄປຊ່ອຍ? ໂດຍ ໄປຊ່ວຍເຂົາ ແລ້ວກະເຂົາມາຊ່ວຍເຮົາ. ເລື່ອງນີ້ເນາະ ເປັນຈັ່ງໃດ ພວກອ້າຍບໍ່ໄດ້ມາດົນ ສະບາຍດີຢູ່ບໍ່? ສະບາຍດີຢູ່. ສະບາຍດີຢູ່. ໂດຍ. ບໍ່ປ່ວຍບໍ່ຫຍັງບໍ່? ຕອນນັ້ນກໍເຈັບ ແຕ່ວ່າດຽວນີ້ເຊົາແລ້ວ. ດຽວນີ້ເຊົາແລ້ວ? ໂດຍ. ເປັນຫຍັງຕອນນັ້ນ? ຕັ້ງຊົງຫຼຸດ. ຕັ້ງຊົງຫຼຸດ? ໂດຍ. ຫຼຸດເທົ່າໃດ? ບໍ່ຮູ້ ລາວບໍ່ໄດ້ບອກ ລາວບອກແຕ່ວ່າຕັ້ງຊົງຫຼຸດ. ຊົງນ້ຳບໍ່? ບໍ່ ກິນແຕ່ຢາ. ອັນຕະລາຍແຫຼະ ຕ້ອງຊົງນີ້ ເປັນຜູ້ແສບຜູ້ສາວ ອາຍຸກຳລັງເທົ່າໃດ 17 ບໍ່? 18. 18 ປີ ພີ່ນ້ອງເນາະ ເປັນຕັ້ງຊົງ. ໂອ້ ເຮັດວຽກໜັກກໍບໍ່ໄດ້. ວຽກໜັກກໍບໍ່ໄດ້. ໂດຍ ເຈັບ ມັນເຈັບຢູ່ໝ່ອງທ້ອງ. ເອົ້າ ເປັນຫຍັງເຈັບໝ່ອງທ້ອງ? ບໍ່ຮູ້ຄືກັນ. ເຈັບແຕ່ດົນແລ້ວບໍ່? ໂດຍ ເຈັບແຕ່ດົນ ເຈັບກ່ອນຊິໄປເຮັດວຽກແຫຼະ. ເຈັບທ້ອງນ້ອຍນີ້ບໍ່? ໂດຍ ແບບມັນເຈັບບ່ອນນີ້ ມັນໜ່ວງ. ເບື້ອງຊ້າຍບໍ່? ໂດຍ. ຂ້າງໆບໍ່? ໂດຍ. ບັດໄປອີໂກ ເຂົາວ່າບໍ່ໄດ້ເປັນຫຍັງ ພໍດີໄປອີກນຳຫຼັງ ພໍດີເອື້ອຍລາວວ່າຕັ້ງຊົງຫຼຸດ ມາແລ້ວກໍວາງຢາໃຫ້ ຕອນນັ້ນກໍໄຄແນ່ ແບບບໍ່ເຈັບປານໃດ. ທ້ອງໃດ? ໂດຍ. ຍາກອີ່ຫຼີເດ້ ເຮັດວຽກເຮັດງານບັດນີ້ ເຮັດເຈົ້າມີແຕ່ເຈົ້າເດ້ບັດນີ້. ເຮັດວຽກໜັກກໍບໍ່ໄດ້ ເຮັດໄດ້ແຕ່ແບບເຮັດສ່ຳໜຶ່ງຊື່ໆ. ຄັນນ້ອງບໍ່ເຮັດ ໃຜຊິເຮັດບັດນີ້? ບໍ່ຮູ້. ຄືບໍ່ພັກບັດ ບໍ່ ຢາກເສຍຫຍ້າ. ບໍ່ ອັນພັກນະ ໄປເຮັດວຽກເຮັດງານຄືບໍ່ພັກ? ບໍ່. ຕົ້ນແມ່. ໂດຍ. ເພິ່ນບໍ່ມີແຕ່ແມ່ບໍ່ເຮັດວຽກ? ໂດຍ. ເຊື່ອຈັ່ງໃດເຮືອນເຈົ້າຊິລົ້ມແລ້ວນີ້ ບໍ່? ບໍ່ຮູ້. ບໍ່ເອົາໄມ້ບໍ່ມາຄ້ຳ ມັນລົ້ມຫຼາຍເດ້. ບໍ່ໄດ້ຄ້ຳແຫຼະ. ປາຍລົ້ມເລີຍ. ບໍ່ຮູ້ນຳອີ່ພໍ່ລາວ. ບໍ່ຄ້ຳບໍ່ຫຍັງລົ້ມເດ້ເວີຍ ນອນຄືນເຮັດຈັ່ງໃດບັດນີ້ ເຮືອນລົ້ມທັບ. ໄຄ ຄັນຍາມແບບຝົນຕົກ ລົມພັດແຮງກໍບໍ່ໄດ້ຢູ່ເຮືອນ. ໜີ ລົງທາງລຸ່ມ ບາງທີກໍໄປຢູ່ເຮືອນອາ. ບໍ່ໄດ້ຢູ່ຢູ່ນີ້. ເອົາໄປນອນເຮືອນເຂົາບໍ່? ບໍ່ ແບບລົມມັນເຊົາແຫຼະ ເຮົາຈຶ່ງເມືອ. ຝົນເຊົາ ລົມເຊົາເມືອ. ໂດຍ. ເອົ້າ ບັດນີ້ຕອນ 1 ໂມງເດ້? ຕອນ 1 ໂມງເຮົາກໍໄປຢູ່ເຮືອນເຂົາ. ລຸກແຫຼະ. ໂດຍ. ໂອ້ ບໍ່ກ້າຢູ່. ໂດຍ. ມັນແຍ່ແຮງພີ່ນ້ອງເອີຍເນາະ. ບ່າວນົງມາຊຸດກ່ອນກັບທີມງານກະມັນບໍ່ປານນັ້ນຫັ້ນນະ ເຈົ້າບໍ່? ມັນກໍບໍ່ແຍ່ປານໃດ ບັດນີ້ມັນແຍ່ໆເດ້ເນາະ. ຄືບ່າວນົງເວົ້ານີ້ ປະມານປີໜ້າກໍຢ້ານບໍ່ເຫຼືອເດ້ເນາະ ລົ້ມແລ້ວ ແມ່ນບໍ່? ເຈົ້າເບິ່ງແຍ່ອີ່ຫຼີ ບໍ່ຮູ້ສຶກບໍ່ເຮືອນແຍ່? ຮູ້ສຶກ. ຮູ້ສຶກ. ໂດຍ. ແຕ່ເຮົາເຮັດຫຍັງບໍ່ໄດ້. ໂດຍ. ເປັນຜູ້ຍິງເອີຍ ໄປຫາເງິນກໍບໍ່ໄດ້. ໄດ້ເທົ່າໃດໄປຮັບຈ້າງ? ໄດ້ລ້ານສອງ. ເຮັດຫຍັງເງິນ? ແຕ່ໄປກວດຕົວເອງ. ໄດ້ເງິນມາເອົາໄປກວດຕົນເອງ. ໂດຍ. ໝົດເລີຍ. ໂດຍ. ສ່ຳວ່າໄປຫາເງິນມາປົວຕົນເອງ. ໂດຍ. ຕິດຕໍ່ຫານ້ອງເພິ່ນກໍບໍ່ໄດ້ເນາະ. ຄືໃນຄລິບນ້ອງເມກ ໃນຄລິບເບົາຕຽງເພິ່ນ ໂທລະສັບເພບາດນີ້ ຈໍເສື່ອມ ກໍເລີຍຕິດຕໍ່ຍາກນະ. ບ່າວນົງກັບທີມງານມາກະແບບສ່ຽງມາແຫຼະ ບໍ່ໄດ້ມາ ເອີ້ນວ່າບໍ່ໄດ້ ເອີ້ນວ່າເຂົ້າມາກະສ່ຽງເອົາ ແບບບໍ່ຮູ້ວ່ານ້ອງຢູ່ຫຼືບໍ່ຢູ່ ຄືມື້ນີ້ພີ່ນ້ອງເນາະ. ກະຈົນຄ່ຳນັ່ງຖ້າເພິ່ນມາແຕ່ວຽກ. ນ້ອງບໍ່ໄດ້ພັກບໍ່? ຄູ່ມື້ບໍ່ໄປນະ? ກໍພັກບາງມື້. ພັກບາງມື້. ໂດຍ. ແຕ່ຊ່ວງນີ້ບໍ່ໄດ້ພັກເລີຍ. ໂດຍ. ຍ່າງໄປຍ່າງມາເນາະ ຫຼັກໜຶ່ງ ແຕ່ບ້ານໄປບໍ່? ຫຼັກໜຶ່ງ ຫຼັກໜຶ່ງກໍໄກເຕີບຢູ່ ຍ່າງກັບໄປກັບມາກໍ 2 ຫຼັກ. ຊື້ຕີນເສົາ ແຕ່ວ່າຈັກເສັດແຫຼະ ຕີນເສົາກະງົບບໍ່ມີເນາະ. ງົບຍັງເຫຼືອນຳເບົາເຈັບຈັກເທົ່າໃດ ພໍງົບເທົ່າໃດ 4 ລ້ານ ຊື້ຕອນນັ້ນກໍ 2 ລ້ານ ນີ້ກໍ 2 ລ້ານເນາະ ງົບ. ແລ້ວຈັກຊິເຮັດຈັ່ງໃດບາດ ຊື້ໄມ້ຊື້ຕອກະບໍ່ພໍ ກະເທີນ. ຕາມນ້ອງຄິດນີ້ ຊິຢູ່ຈັກປີໃນເຮືອນໂຕນີ້ ຊິເຮັດໃໝ່ ປຶກສາຄອບຄົວຈັກປີຊິ ບໍ່ຮູ້. ບໍ່ມີເລີຍບໍ່? ບໍ່. ບໍ່ຄິດຫຍັງເລີຍ ມີແຕ່ວ່າຊິຢູ່ນັ້ນເລີຍ ລົ້ມຕອນໃດກໍໄປ ເຮັດກະຕ໊ອບແມ່ນບໍ່? ອັນຕະລາຍເດ້ ເພາະມີຄົນເຖົ້າແດ່ນະພີ່ເນາະ ມີພໍ່ເຖົ້າເພິ່ນ ພໍ່ເຖົ້າບໍ່? ປູ່. ປູ່. ຖ້າເຮືອນແຍ່ເຮືອນຫຍັງ ແລ້ວຢູ່ເຮືອນຄົວພີ່ເນາະ ແລ້ວນອນເຮືອນຄົວບໍ່? ໂດຍ. ຍັງຍາກອີ່ຫຼີເລີຍ. ນີ້ຜູ້ເຖົ້າແຫຼະ ມັນຍາກຕອນນັ້ນແຫຼະ ເວລາໄວລຸ້ນແຮງຢູ່ແລ່ນ ແຕ່ກໍບໍ່ເວົ້າເດ້ແລ່ນ ນອນຫຼັບແມ່ນບໍ່? ເຮືອນໄປບາດດຽວກໍບໍ່ໄດ້ຮູ້ເມືອເດ້ 30 ປີແຫຼະ ທາງແມ່ເພິ່ນວ່າ ຕອນນັ້ນລາວລົງມາສຳພາດ ເພິ່ນຕັ້ງເຮືອນໂຕນີ້ແຕ່ 93 30 ປາຍປີ ລົງມາ 93 ແຕ່ວ່າຕັ້ງເຮືອນຢູ່ ແມ່ນບໍ່? ໂດຍ. ຕອນອາຍຸບ່າວນົງກໍພໍດີ ຕອນບ່າວນົງເກີດນັ້ນແຫຼະ 93. ເຂົ້ານ້ຳຕຳປາເດ້? ເຂົ້ານ້ຳ. ໂດຍ. ເຂົ້າກໍຊິເບິດແລ້ວ. ຊິເບິດແລ້ວ? ໂດຍ. ຍັງ ເພື່ອອີ່ແມ່ລາວສີໃໝ່ຊຸດກ່ອນກໍຊິເບິດແລ້ວ. ມັນຊິເຮັດຈັ່ງໃດບາດນີ້ ເຂົ້າໝົດ ວຽກກໍບໍ່ໄດ້ເຮັດ. ໂອ້ໂຫ. ຮູ້ ບາງທີກໍໄປຫາຮັບຈ້າງ. ຮັບຈ້າງເຂົາ. ໂດຍ. ແລ້ວຊິເຮັດໄດ້ຢູ່ບໍ່ ຄ່າຕັ້ງສົ່ງ? ເຮັດບໍ່ໄດ້ກໍຄ່ອຍເຮັດ. ຄ່ອຍເຮັດເອົາ. ໂດຍ. ເຮົານີ້ຄ່ອຍຢູ່ ແຕ່ວ່າຄົນເປັນຫົວໜ້າເຮົານີ້ແຫຼະ ເຂົາບໍ່ໄດ້ຄ່ອຍເດ້ ແມ່ນບໍ່? ໂດຍ. ຕອນໄປຢູ່ຫັ້ນຫົວໜ້າດີຢູ່ບໍ່? ກໍດີຢູ່ ຍາມເພິ່ນຮ້າຍກໍຮ້າຍ ຍາມເພິ່ນດີກໍດີ. ຍາມເຮົາເຮັດຖືກເພິ່ນກໍດີ. ໂດຍ. ເຄີຍເຮັດຜິດບໍ່? ເຄີຍ. ເຄີຍເຮັດຜິດ. ໂດຍ. ເພິ່ນກໍຮ້າຍ. ໂດຍ. ນີ້ເຮົາບໍ່ເປັນເດ້ແມ່ນບໍ່? ໂດຍ. ປົກກະຕິດອກ ຫົວໜ້າຫົວຕາ ມັນກໍມີບ່ອນດີບ່ອນບໍ່ດີ ເຮົາເຮັດຖືກເຂົາກໍຍ້ອງເດ້ເນາະ ເຮົາບໍ່ຮູ້ເດ້ ເຮົາເປັນຄົນງານໃໝ່ແມ່ນບໍ່? ໂດຍ. ເຮົາບໍ່ເຂົ້າໃຈເພິ່ນກໍຮ້າຍ. ໄດ້ຫຍັງກິນມື້ແລງ? ບໍ່ທັນຮູ້. ບໍ່ທັນຮູ້ຫຍັງເລີຍ. ໂດຍ. ນີ້ເດ້ເກັບຜັກນີ້ ໄດ້ກິນຢູ່ບໍ່? ເກັບຜັກ ເກັບຜັກ. ຈັກເດືອນແລ້ວປູກອັນນີ້ ຄືບໍ່ເຫັນທັນໃຫຍ່ມາແຕ່ຊິກ່ອນ? ຫາກະປູກໃໝ່ໆ. ນີ້ບໍ່? ໂດຍ. ໂອ້ ມີຫຍັງກິນ ແຕ່ລະມື້ກິນຫຍັງ ຕອນເວັນຕອນແລງມາ? ບາງທີກໍເກັບຜັກແຕ່ນາ. ແຕ່ນາ. ແຕ່ນາມາ. ໂດຍ. ບາງທີກໍໝາກເຂືອ. ຕຳໝາກເຂືອນີ້. ໂດຍ. ອັນນັ້ນໄດ້ແຮ່ງຜິດເດ້ ກະເພາະຜິດເດ້. ນ້ອງເປັນບໍ່? ບໍ່. ນີ້ແຫຼະຕັ້ງຊົງຫັ້ນ. ໂດຍ. ຕັ້ງຊົງບໍ່ກິນນັ້ນເດີ ຊີ້ນເດີ ໄປເສດຊີ້ນງົວນີ້ບໍ່? ໂດຍ. ຊີ້ນງົວຊີ້ນຄວາຍນີ້ບໍ່ໃຫ້ກິນ ອັນຕະລາຍເດີຕອນນັ້ນເດີ. ໂດຍ. ແລ້ວກະນອນໃຫ້ນອນອີ່ມຫັ້ນແຫຼະ ເຈົ້າບໍ່? ແລ້ວຊີ້ນງົວຊີ້ນຄວາຍກິນກະແມ່ນຊິກິນເລື້ອຍໆດອກ ດົນໆເທື່ອໜຶ່ງກະບໍ່ເປັນຫຍັງ ເຈົ້າບໍ່? ໂດຍ. ຕັ້ງຊົງເນາະ ແຕ່ດີແທ້ເຂົາກໍບໍ່ໃຫ້ກິນນະ ຕັ້ງຊົງ. ນອນ ເຮົາຕ້ອງນອນແຕ່ເວັນ ພັກຜ່ອນພຽງພໍ ເພາະເຮັດວຽກໜັກເດ້. ຄວາມຝັນນ້ອງເພິ່ນບໍ່ຄິດດອກເປັນເນາະ ບໍ່ໄດ້ດອກວ່າ ຝັນກໍຝັນໄປຊື່ ເພິ່ນຝັນເລື່ອງເຮືອນບໍ່ໄດ້ ເພາະວ່າເຮັດຈັ່ງໃດບໍ່ມີຄົນເຮັດ ຄົນເຮັດຄົນຫານະ ພໍ່ລາວກໍເຮັດບໍ່ໄດ້ ມີແຕ່ຜູ້ຍິງເຮັດນີ້ນະ ເປັນຍາກແດ່. ໄມ້ຕອກຂອງນາບໍ່ມີບໍ່ເຂດນີ້? ໄມ້ອີ່ຫຍັງບໍ່ມີບໍ່? ໄປຫາຕັດອີ່ຫຍັງບໍ່ມີບໍ່ແຖວນີ້? ບໍ່. ຕອນນັ້ນອີ່ພໍ່ລາວຕັດແຕ່ໄມ້ສັກ. ໄມ້ສັກເອົາ? ໂດຍ. ຍັງຢູ່ນາ. ໄມ້ນີ້ໃດຕັດເອົາ? ໂດຍ. ເຮັດເສົາບໍ່? ໄດ້ບໍ່ເຮັດເສົາ? ໄມ້ເສັ້ນຕິ. ລາວເລື່ອຍແລ້ວ? ໂດຍ ພໍ່ລາວເລື່ອຍ. ຈັກໂຕ? ບໍ່ຮູ້ ບໍ່ໄດ້ເບິ່ງຊ້ຳ. ຫຼາຍໂຕເຕີບບໍ່? ບໍ່ໄດ້ເບິ່ງຊ້ຳ. ໄດ້ບໍ່ປະມານ ແຕ່ບໍ່ເຫັນບໍ່? ບໍ່ເຫັນໂຕໄມ້ບໍ່? ເຫັນຢູ່ ແຕ່ວ່າບໍ່ໄດ້ນັບ. ແບບເບິ່ງແຕ່ຖຽງເອົາຊື່. ເພິ່ນປະຢູ່ຂ້າງໜ້າບໍ່? ໂດຍ. ມີໄມ້ໜ້ອຍຈຳນວນໜຶ່ງເລີຍເນາະ ໄມ້ເສັ້ນ ແຕ່ວ່າຄັນເຮັດກະໃຊ້ຫຼາຍແຫຼະ ໃຊ້ຈ່າຍຫຼາຍ. ແຕ່ວ່າຊ່າງແຖວນີ້ກະມີບໍ່ ຊ່າງເຂົາເຮັດເຮືອນຫຍັງ? ຄົນເຮັດເຮືອນກໍມີບໍ່? ມີກະອັນນ້ອງຂອງພີ່ເອື້ອຍ. ແພງເດ້ເນາະ ທາງນີ້ເນາະ. ໂດຍ. ນ້ອງເຄີຍຮູ້ວ່າເຂົາຈ້າງກັນເທົ່າໃດນີ້ ເທົ່າໃດ ແບບເຮືອນໃໝ່? ບໍ່ຮູ້ຄືກັນ. ບໍ່ຮູ້ບໍ່? ຖ້າເຮືອນກໍ່ເດ? ເຮືອນກໍ່ ຈັກ 200,000 ບໍ່? 200,000 200,000 ບໍ່ຈື່ຄືກັນນະ. 200,000 ກີບ. ຈັກ 200,000 ປາຍກໍບໍ່ຈື່ແຫຼະ. 200,000 ປາຍນີ້ ເງິນກີບນີ້ບໍ່? ໂດຍ. ເປັນວັນບໍ່ ຫຼືວ່າເປັນເຂົາຈ້າງເປັນມື້ ເປັນແບບເໝົາເລີຍ? ເປັນວັນຕິ. ເປັນວັນ ວັນ 200,000 ປາຍ ເຮັດບໍ່ແມ່ນແນວນັ້ນ ແບບເໝົາເລີຍນະ ຢາກໃຫ້ເຂົາເໝົາເລີຍນະ ເຮັດ. ນີ້ຊັ້ນແຫຼະເດີ ອ້າຍກໍຊິກັບກ່ອນ ມັນຄ່ຳມືດເດ້ ມີແຕ່ໃຫ້ນ້ອງເຮັດຢູ່ກິນນັ້ນແຫຼະ. ກໍບໍ່ໄດ້ຊື້ຫຍັງມາຝາກໃຜເນາະ ມີແຕ່ວ່າຊິເອົາໃຫ້ເງິນໃຫ້ນ້ອງເພິ່ນໄປຊື້ຂອງຢູ່ຂອງກິນນັ້ນແຫຼະ. ເພາະວ່າທາງບ່າວນົງກໍບໍ່ມີເງິນຄືກັນເນາະ ແຕ່ຢາກຊ່ອຍນ້ອງເພິ່ນໄປຊື້ແນວຢູ່ແນວກິນຕອນນັ້ນເດີ ຕອນແລງຫັ້ນແຫຼະ. ມື້ໜ້າຈັ່ງວ່າກັນເນາະ ຖ້າວ່າມີງົບ ບ່າວນົງກໍຢາກມາຊ່ອຍນ້ອງເພິ່ນເນາະ. ເພາະວ່ານ້ຳມົກນ້ຳມັນນີ້ ຄືເວົ້າແຫຼະ ທີມງານຊິຊົດຊ່ອຍມາຫານ້ອງເພິ່ນ ແຕ່ວ່າງົບມັນບໍ່ມີຕອນນີ້ເນາະ. ງົບຊິຊ່ອຍນ້ອງເພິ່ນນີ້ແຫຼະ. ຖ້າວ່າບໍ່ມີຄົນຊ່ອຍ ແລ້ວກະຊິຢູ່ໃນນີ້ເລີຍບໍ່ ເຮືອນນີ້? ສູ້ແບບນັ້ນແຫຼະ. ໂດຍ. ເພຕອນໃດກະຊິເຮັດກະຕ໊ອບເອົາ. ໂດຍ. ແຕ່ບໍ່ດົນເດ້ເນາະ ມັນເຊແຮງເລີຍເດ້. ຈັ່ງຊັ້ນແຫຼະ ຖ້າອ້າຍກັບກ່ອນເດີ ມັນຄ່ຳແລ້ວ ໃຫ້ນ້ອງອາບນ້ຳໃນເນາະ ມາແຕ່ວຽກເມື່ອຍໆ ກິນເຂົ້າກິນນ້ຳ ມີແຕ່ ໂດຍ ພໍໄດ້ຊື້ຂອງຢູ່ກິນເດີ. ໂດຍ. ເສົາຫັ້ນມາແລ້ວ ຕີນເສົາເຫັນບໍ່? ໂດຍ. ມີແຕ່ນັ້ນແຫຼະ ຖ້າມີງົບມີຫຍັງ ທາງທີມງານອ້າຍກໍຊິມາຫາໃໝ່. ຕິດຕໍ່ກໍຍາກໆເນາະ ໂທລະສັບບໍ່ມີ. ຊິຫາເອົາໂທລະສັບໝູ່ຄູ່ເພິ່ນແຖວນີ້ແຫຼະ ຕິດຕໍ່ ຖ້າເພິ່ນຢູ່ໃກ້ກໍມາບອກນ້ອງເພິ່ນວ່າມື້ໃດຊິລົງມາ. ເພາະນ້ອງເພິ່ນກໍບໍ່ມີໂທລະສັບໃຊ້ ກໍຍາກແດ່ເນາະ. ຖ້າວ່າບໍ່ມີຂ່າວດີຫຍັງ ກໍມີແຕ່ໄດ້ຊື້ແຕ່ຕີນເສົາຫັ້ນແຫຼະເນາະ. ຖ້າວ່າເຫຼືອເງິນສ່ຳໃດ ທາງບ່າວເຈັບກໍຊິມາມອບໃຫ້ນ້ອງເພິ່ນ ໃຫ້ນ້ອງເພິ່ນຫາຕໍ່ຫັ້ນແຫຼະ. ເພາະເຮົາກະສຸດໆເນາະ ອັບເດດໃຫ້ນ້ອງ ຈັກຊິວ່າມັນໄກແດ່ເນາະ ໃນການເດີນທາງ. ຖ້າມີການຄືບໜ້າແບບນີ້ແບບນັ້ນນະ ເຮົາທີມງານກໍໄດ້ເຮັດ ກະພໍໄຫວເນາະ. ຖ້າມາແລ້ວຄືນ້ອງເພິ່ນຫັ້ນແຫຼະ ມາແຕ່ນາກໍມານີ້ ນັ່ງປາກນັ່ງໂອ້ລົມ ມັນກະບໍ່ມີຫຍັງ ແມ່ນບໍ່? ຄືບໜ້າຫຍັງຫັ້ນນະ. ຖ້າວ່າມີຊື້ໄມ້ຊື້ຕອກ ມີນັ້ນນີ້ ທາງຜູ້ໃຫຍ່ເພິ່ນໃຫ້ຊົດຊ່ອຍ ກະທາງທີມງານກະເຮັດເຕັມທີ່ເນາະ. ອີ່ຕົນນ້ອງນີ້ແຫຼະ ເປັນໂລກເປັນໄພ ເອີ້ນວ່າກະເຈັບເປັນອີກສູ້ຊົນ ເພື່ອຊິເອົາຊີວິດລອດແຕ່ໄປວັນໆເນາະ. ຈັ່ງຊັ້ນເດີ. ໂດຍ. ອ້າຍກັບກ່ອນ ຢູ່ດີມີແຮງ. ໂດຍ ສະບາຍດີ. ສະບາຍດີ. ໂດຍ. ນີ້ແຫຼະພີ່ນ້ອງເອີຍ ເບິ່ງຕິ ແຫຍ່ໝົດເລີຍ ເຫັນບໍ່ດາວ? ຕອນນັ້ນມາຍັງບໍ່ແຫຍ່ສ່ຳນີ້ໄດ໋ແມ່ນບໍ່? ນີ້ຈົນໄປທາງພຸ້ນ ນັ້ນຄ້ຳເສົານັ້ນຊື່ໆ ເຈົ້າບໍ່? ເສົາຕອນນີ້ກໍແລ້ວແລ້ວ ກົກອັນນີ້ແລ້ວຄ້ຳໄວ້ອີກ ກົກລຳໄຍ. ຈັກຊິວ່າໄປເນາະ ເປັນໄງເນາະ ຄລິບນີ້ມາລົງກະຊິຈົບຄລິບນີ້ກ່ອນໄປເນາະ. ຖ້າວ່າອັນໃດກໍຕາມເນາະ ຖ້າວ່າມີ FC ເພິ່ນເນາະ ກະຝາກເດີເນາະ ທາງຄອບຄົວນ້ອງດາວເພິ່ນເນາະ. ຖ້າວ່າມີຜູ້ໃຫຍ່ໃຈບຸນ ທາງບ່າວນົງກະຊິເຮັດເຕັມທີ່ເນາະ ກັບທີມງານ ຖ້າມີໃນການຊ່ວຍເຫຼືອຫັ້ນແຫຼະ ກະຊິມາໃຫ້ນ້ອງເພິ່ນເຕັມທີ່ ເຮັດໃຫ້ນ້ອງເຕັມທີ່ນະ ເຮືອນຊານບ້ານຊ່ອງ ຖ້າມີກະຊົດຊ່ອຍພີ່ນ້ອງເນາະ ຄົນເລັກໆນ້ອຍໆກໍໄດ້ເນາະ. ອີ່ຕົນນ້ອງເພິ່ນຫັ້ນແຫຼະ ໂອ້ ຜູ້ຍິງສູ້ຊີວິດ ສ່ຳຊິໄດ້ເຮືອນນີ້ບໍ່ຫວັງດອກ ມີແຕ່ສູ້ຊີວິດ ຫາຊື້ເຂົ້າກິນໃຫ້ໄປວັນໆຫັ້ນແຫຼະພີ່ນ້ອງເນາະ. ເພິ່ນຊື້ເຂົ້າແນວຢູ່ແນວກິນ ເຈັບເປັນນັ້ນແຫຼະ ເທົ່ານັ້ນແຫຼະ. ຕອນເຮືອນນີ້ບໍ່ໄດ້ແລ້ວ ໃນ ບໍ່ວ່າແຕ່ນັ້ນ ໃນຊາດນີ້ຈັກຊິໄດ້ຈັກບໍ່ ນ້ອງວ່າ ເພາະມັນບໍ່ມີທາງຊິຫານະ ຫາມາກໍຊື້ຢູ່ຊື້ກິນ ຈັກຊິແນວໃດເນາະ. ໂອເຄພີ່ນ້ອງ ຄລິບນີ້ມາລົງກະຊິຈົບຄລິບນີ້ກ່ອນເດີພີ່ນ້ອງເດີເນາະ. ຢູ່ດີມີແຮງໝົດສູ່ຄູ່ສູ່ຄົນເນາະ ພົບພໍ້ກັນໃໝ່ຄລິບໜ້າ. ຄລິບນີ້ຂໍກ່າວຄຳວ່າສະບາຍດີນະ ໄປ ບາຍບາຍ.